ຕອນນີ້ຊິມາເຮັດອັນນ່າ ແຈ່ວບອງເນາະ ແຈ່ວບອງຈັກເປັນບໍ່ເປັນ ທົດລອງເບິ່ງ ເພາະວ່າອັນນີ້ມັນໜັງງົວເນາະ ໜັງງົວເຮົາຊິມາເຜົາ ແລ້ວກໍມາແຊ່ນ້ຳເກືອ ແລ້ວກໍຂູດງາມໆແບບນີ້ເນາະ ໃສ່ໆແບບນີ້ເລີຍ. ໝາກເຜັດເຮົາກໍຄາງລຽບຮ້ອຍແລ້ວ ຕຳລຽບຮ້ອຍແລ້ວນີ້ ເອົາມາໄວ້ນີ້ ແລ້ວກໍໃສ່ ດຽວນີ້ເຮົາໃສ່ຜັກບົ່ວ ຜັກທຽມໃສ່ລຽບຮ້ອຍແລ້ວ ເມື່ອກີ້ບໍ່ໄດ້ຖ່າຍໄວ້ເນາະ ເອົາແບບຕອນທ້າຍມາລອງເບິ່ງ. ແລ້ວກໍຈະເອົາຕົວນີ້ມາປົ່ນໃສ່ ອັນນີ້ໃສ່ໝາກແຄນ ບໍ່ມີອັນໝາກມາດເນາະ ມີໝາກມາດໃສ່ໝາກມາດເບິ່ງ ລອງເບິ່ງມັນຊິກິນໄດ້ບໍ່ ລໍຕິດຕາມນຳກັນເບິ່ງເດີ. ນີ້ ໃສ່ແບບນີ້ ເອົາ ຫຼັງຈາກລ້າງເສັດແລ້ວເນາະ ບັດນີ້ຊິເອົາໜັງໃສ່ ແລ້ວກໍຊິຕຳເບິ່ງ ກິນໄດ້ບໍ່ ລອງເບິ່ງເດີທ່ານຜູ້ຊົມ ລອງເຮັດເບິ່ງ ມັນຊິກິນໄດ້ບໍ່. ພໍແລ້ວ. ນີ້ ຫຼັງຈາກເຮັດສຳເລັດແລ້ວກໍຈະເປັນປະມານນີ້. ແຊບອີ່ຫຼີ ແຊບອີ່ຫຼີ ກິນໄດ້ ກິນໄດ້ ແຊບ ແຊບ ຄັກຂະໜາດນີ້. ເຮັດເອງກິນເອງ ເຮົາເຮັດເອງນີ້ໃສ່ໜັງຫຼາຍອີກໜຶ່ງນີ້ ໜັງນີ້ໃສ່ຫຼາຍອີກໜຶ່ງມັນຈັ່ງແຊບ. ແຊບຍ້ອນໜັງມັນແຫຼະ ເຄື່ອງປຸງກໍແຊບຄືກັນ. ເອົາ ສ່ຳນີ້ເດີ ຜູ້ໃດຢາກລະເຮັດເອົາເດີ ມື້ໜ້າເດີ.